ສຳເລັດລົງເປັນທີ່ຮຽບຮ້ອຍໃນການແຂ່ງຂັນກິລາບານເຕະຊາຍໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025. ໃນນັດນີ້ຖືວ່າແຂວງຄຳມ່ວນສາມາດຄວ້າໄຊໄດ້ສຳເລັດ ໂດຍການຄວ້າຫຼຽນຄຳເປັນສະໄໝທີສອງ ໂດຍນັດຊິງຊະນະເລີດເປັນການພົບກັນລະຫວ່າງແຂວງຄຳມ່ວນພົບກັບເຈົ້າພາບນະຄອນຫຼວງວຽງຈັນ ໃນຕອນແລງຂອງວັນທີ 24 ພະຈິກ 2025. ໂດຍນັດນີ້ແຂ່ງຂັນຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ສະໜາມໃນ. ເຫັນໄດ້ວ່າແຟນບານ ແລະ ກອງເຊຍທັງສອງທີມເຂົ້າມາຮັບຊົມເຕັມສະໜາມ, ເປັນປາກົດຕະການໜຶ່ງທີ່ມີແຟນບານເຂົ້າມາຊົມການແຂ່ງຂັນຢູ່ສະໜາມກິລາແຫ່ງຊາດຫຼັກ 16 ຢ່າງໜາແໜ້ນ ແລະ ຄຶກຄື້ນມ່ວນຊື່ນໃນຮອບຫຼາຍປີ, ເຮັດໃຫ້ບັນຍາກາດມີຄວາມຄຶກຄື້ນ ແລະ ມ່ວນຊື່ນພໍສົມຄວນ. ໂດຍການແຂ່ງຂັນໃນສະໜາມ, ແຂວງຄຳມ່ວນສາມາດເອົາຊະນະນະຄອນຫຼວງວຽງຈັນໄປໄດ້ 1 ປະຕູຕໍ່ 0 ໂດຍການຍິງຂອງນະລິນ ຫຼວງສົມບັດ ເບີ 15 ໃນນາທີທີ 60 ພາແຂວງຄຳມ່ວນຄວ້າຫຼຽນຄຳເປັນສະໄໝທີສອງ ໃນການແຂ່ງຂັນກິລາບານເຕະຊາຍ ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ສ່ວນນະຄອນຫຼວງວຽງຈັນຈົບພຽງຮອງແຊ້ມ ຫຼືວ່າຄວ້າຫຼຽນເງິນເປັນຄັ້ງທີສອງ ຕໍ່ຈາກຄັ້ງທີ 11 ຢູ່ທີ່ແຂວງຊຽງຂວາງທີ່ຜ່ານມາ. ສ່ວນອັນດັບທີສາມ ຫຼຽນທອງຕົກເປັນຂອງກະຊວງປ້ອງກັນຄວາມສະຫງົບ. ໂດຍພາຍຫຼັງການແຂ່ງຂັນສຳເລັດ, ທ່ານ ຈິດຕະພອນ ພອນສະຫວັນ ປະທານສະຫະພັນກິລາບານເຕະແຂວງຄຳມ່ວນ ກໍໄດ້ມີການເປີດເຜີຍ ແລະ ໃຫ້ສຳພາດຕໍ່ກັບສື່ມວນຊົນກ່ຽວກັບຄວາມຮູ້ສຶກທີ່ພາແຂວງຄຳມ່ວນຄວ້າແຊ້ມໄດ້ສຳເລັດໃນຄັ້ງນີ້. ດີເນາະ, ຂ້າພະເຈົ້າ ຈິດຕະພອນ ພອນສະຫວັນ ເປັນປະທານທີມຂອງຄຳມ່ວນ ມາແຂ່ງຂັນກິລາແຫ່ງຊາດໃນຄັ້ງນີ້ທີ່ນະຄອນຫຼວງວຽງຈັນ. ຮູ້ສຶກດີໃຈຫຼາຍ, ຕື່ນເຕັ້ນ ເພາະທຸກຢ່າງເຮົາໄດ້ກຽມມາດົນພໍສົມຄວນກັບນັກກິລາຂອງພວກເຮົາ ລໍຖ້າມື້ນີ້ໂດຍສະເພາະ. ຄວາມຮູ້ສຶກໃນຄັ້ງນີ້ວ່າຮູ້ສຶກຕື່ນເຕັ້ນຫຼາຍ ຄືກັບກຳລັງຝັນຢູ່ປະມານນີ້. ມາຕອນບັກບີດເປົ່າຈົນເບິດເວລາ ຮູ້ສຶກວ່າເໜັງບໍ່ໄດ້ເລີຍ ແຂງໂຕເລີຍຕອນນັ້ນ. ຮູ້ສຶກວ່າໄດ້ນຳພາອ້າຍນ້ອງມາ ກໍມີຄວາມຕື່ນເຕັ້ນ ແລະ ດີໃຈ. ທຳອິດກໍຄິດແຕ່ວ່າຂໍໃຫ້ຢູ່ໜຶ່ງໃນສີ່. ເຈົ້າ ເຮົາພະຍາຍາມຜັກດັນເອົາກັນແລະກັນ ທຸກຢ່າງມັນກໍບໍ່ໄດ້ເພີເຟັກ ແຕ່ວ່າພວກເຮົາກໍພາກັນຈູງມືກັນຍ່າງມາຮອດຈຸດນີ້. ຢາກຂອບໃຈອ້າຍນ້ອງທີມງານທຸກຄົນ, ຄົນທີ່ຢູ່ເບື້ອງຫຼັງ ໂດຍສະເພາະຜູ້ອຸປະຖຳ, ການນຳ. ຢາກຂອບໃຈແຟນບານ ທັງທີ່ຢູ່ໃນຄຳມ່ວນ ແລະ ຢູ່ທົ່ວປະເທດທີ່ຕິດຕາມທີມຂອງພວກເຮົາ. ພວກເຮົາໄດ້ເຮັດໃຫ້ຄຳມ່ວນມີໃບໜ້າອັນໃໝ່ຂຶ້ນທີ່ດີໃນກິລາ. ຖ້າເຮົາຈະໄປພາເດັກນ້ອຍທຸກຄົນໃນຄຳມ່ວນຂຶ້ນມາເຮັດແບບນີ້ອີກ. ການແຂ່ງຂັນໃນຄັ້ງນີ້ເນາະ ພວກເຮົາກໍຕັ້ງຄວາມຫວັງໄວ້ສູງ ແລະ ຜູ້ອຸປະຖຳຢູ່ຂ້າງເຮົາມາແຕ່ທຳອິດ ເຮົາກໍຢາກຂອບໃຈຜູ້ອຸປະຖຳເນາະ. ກໍຖືວ່າເປັນຈຳນວນທີ່ຫຼາຍພໍສົມຄວນ ເຮົາກໍບໍ່ຂໍເວົ້າເນາະ. ອັນນີ້ກໍເປັນ ເຮົາກໍຢາກຝາກເຖິງບັນດານ້ອງໆທີ່ກຳລັງເປັນໄວລຸ້ນຂຶ້ນມາໃໝ່ ຢາກໃຫ້ຫັນມາຫຼິ້ນກິລາບານເຕະ ເພາະວ່າເຮົາຂຶ້ນມາປູທາງໃຫ້ທຸກຢ່າງແລ້ວ ເຮົາຊິສ້າງໃຫ້ນ້ອງຂອງແຂວງເຮົາມັນໄປໄດ້ໄກກວ່ານີ້. ນັດສຸດທ້າຍເຮົາອັດສີດກະບໍ່ຫຼາຍປານໃດ ແຕ່ວ່າມັນເປັນຕົວເລກທີ່ເຮົາເວົ້າບໍ່ໄດ້. ເຈົ້າ ແຕ່ວ່າເຮົາໃຫ້ເຕັມທີ່. ເຈົ້າ ເຮົາຊິພາອ້າຍນ້ອງໄປທ່ຽວ. ເຈົ້າ ຢາກຝາກເຖິງຊາວແຂວງຄຳມ່ວນຂອງພວກເຮົາ ຮູ້ສຶກດີໃຈຫຼາຍ. ພວກເຮົາທຸກຄົນມາຢູ່ຈຸດນີ້ ເຮັດເພື່ອແຂວງ ເຮັດເພື່ອປະຊາຊົນ ເຮັດເພື່ອອ້າຍນ້ອງ ແລະ ສຸດທ້າຍ ຢາກໃຫ້ເດັກນ້ອຍທີ່ກຳລັງຂຶ້ນໃໝ່ ຮູ້ວ່າເຮົາກຳລັງເຮັດເພື່ອເຂົາຢູ່ ໃຫ້ເຂົາຂຶ້ນມາຢູ່ບ່ອນທີ່ເຮົາຢູ່ໃນມື້ນີ້ໃຫ້ໄດ້. ໂອເຄ ພວກເຮົາເອົາຫຼຽນມາຝາກແລ້ວ. ໂອເຄ ຄຳມ່ວນສູ້ໆ. ຈາກທ່ານຜູ້ຊົມ ຈາກການຕິດຕາມການແຂ່ງຂັນກິລາບານເຕະແລ້ວ, ຂ່າວຕໍ່ໄປຈະພາທ່ານຜູ້ຊົມໄປຕິດຕາມພິທີມອບຫຼຽນການແຂ່ງຂັນກິລາຍິງປືນ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ທີ່ໄດ້ມີການຈັດຂຶ້ນໃນວັນທີ 24 ພະຈິກ 2025 ທີ່ຜ່ານມານີ້ ຢູ່ທີ່ສະໜາມຍິງປືນ 5 ເມສາ. ການແຂ່ງຂັນກິລາຍິງປືນມີທັງໝົດ 14 ສະໜາມ, ມີນັກກິລາເຂົ້າຮ່ວມທັງໝົດມີ 10 ພາກສ່ວນ ຄື ນະຄອນຫຼວງວຽງຈັນ, ແຂວງຜົ້ງສາລີ, ຫຼວງນ້ຳທາ, ຫຼວງພະບາງ, ຫົວພັນ, ແຂວງຊຽງຂວາງ, ຄຳມ່ວນ, ສະຫວັນນະເຂດ, ກະຊວງປ້ອງກັນຄວາມສະຫງົບ ແລະ ກະຊວງປ້ອງກັນປະເທດ, ມີນັກກິລາເຂົ້າຮ່ວມທັງໝົດ 110 ຄົນ, ເປັນຍິງ 39 ຄົນ. ການແຂ່ງຂັນມີທັງໝົດ 12 ປະເພດ. ໂດຍຜ່ານການແຂ່ງຂັນມາເປັນເວລາ 13 ວັນ, ໄດ້ເລີ່ມແຕ່ວັນທີ 12 ຫາວັນທີ 24 ພະຈິກ 2025. ຜົນຂອງການແຂ່ງຂັນ, ຄະນະກຳມະການສາມາດສະຫຼຸບໄດ້ຄື ນະຄອນວຽງຈັນສາມາດຍາດໄດ້ຫຼຽນທັງໝົດ 41 ຫຼຽນ, ປະກອບມີ 16 ຫຼຽນຄຳ, 6 ຫຼຽນເງິນ ແລະ 19 ຫຼຽນທອງ. ກະຊວງປ້ອງກັນປະເທດຍາດໄດ້ 21 ຫຼຽນ, ມີ 6 ຫຼຽນຄຳ, 5 ຫຼຽນເງິນ ແລະ 10 ຫຼຽນທອງ. ກະ ະຊວງປ້ອງກັນຄວາມສະຫງົບຍາດໄດ້ທັງໝົດ 21 ຫຼຽນ, ມີສອງຫຼຽນຄຳ, ເກົ້າຫຼຽນເງິນ ແລະ 10 ຫຼຽນທອງ. ແຂວງຄຳມ່ວນຍາດໄດ້ທັງໝົດ 14 ຫຼຽນ, ໜຶ່ງຫຼຽນຄຳ, ສາມຫຼຽນເງິນ ແລະ 10 ຫຼຽນທອງ. ແຂວງຫຼວງພະບາງຍາດໄດ້ທັງໝົດ 10 ຫຼຽນ, ສອງຫຼຽນຄຳ, ສີ່ຫຼຽນເງິນ ແລະ ສີ່ຫຼຽນທອງ. ແຂວງສະຫວັນນະເຂດຍາດໄດ້ຫຼຽນທັງໝົດເກົ້າຫຼຽນ, ສາມຫຼຽນຄຳ, ໜຶ່ງຫຼຽນເງິນ, ຫ້າຫຼຽນທອງ. ແຂວງຫຼວງນ້ຳທາຍາດໄດ້ທັງໝົດສາມຫຼຽນ, ປະກອບມີໜຶ່ງຫຼຽນເງິນ ແລະ ສອງຫຼຽນທອງ. ແຂວງຜົ້ງສາລີຍາດໄດ້ທັງໝົດສາມຫຼຽນ, ມີໜຶ່ງຫຼຽນຄຳ ແລະ ໜຶ່ງຫຼຽນທອງ. ແຂວງຫົວພັນຍາດໄດ້ທັງໝົດສາມຫຼຽນ, ມີໜຶ່ງຫຼຽນຄຳ, ໜຶ່ງຫຼຽນເງິນ ແລະ ໜຶ່ງຫຼຽນທອງ. ແຂວງຊຽງຂວາງສາມາດຍາດໄດ້ທັງໝົດສາມຫຼຽນ ຄື ໜຶ່ງຫຼຽນເງິນ, ສອງຫຼຽນທອງ. ສັງລວມແລ້ວ ລາງວັນມີທັງໝົດ 128 ຫຼຽນ, ໃນນັ້ນມີຫຼຽນຄຳ 32 ຫຼຽນ, ຫຼຽນເງິນ 32 ຫຼຽນ ແລະ ຫຼຽນທອງ 64 ຫຼຽນ. ແຂ່ງຂັນກິລາຍົກນ້ຳໜັກໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ເລີ່ມມາແຕ່ວັນທີ 21 ຫາວັນທີ 23 ພະຈິກ 2025 ຢູ່ທີ່ສູນຝຶກກິລາແຫ່ງຊາດບ້ານສີເກີດ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ມີນັກກິລາຈາກຫົກພາກສ່ວນເຂົ້າຮ່ວມແຂ່ງຂັນ ຄື ນະຄອນຫຼວງວຽງຈັນເຈົ້າພາບ, ແຂວງອຸດົມໄຊ, ຊຽງຂວາງ, ຄຳມ່ວນ, ສາລະວັນ ແລະ ແຂວງຈຳປາສັກ. ມີແປດປະເພດ ຄື ປະເພດຍິງລຸ້ນ 49 ກິໂລ, ຊາຍ 50 ກິໂລ, ຊາຍລຸ້ນ 55 ກິໂລ, ຍິງ 55 ກິໂລ, ຊາຍ 61 ກິໂລ, ຊາຍ 67 ກິໂລ, ຍິງ 64 ກິໂລ ແລະ ຊາຍ 73 ກິໂລ. ມີການຊິງຫຼຽນລາງວັນທັງໝົດແປດຫຼຽນຄຳ, ແປດຫຼຽນເງິນ ແລະ ແປດຫຼຽນທອງ. ຜ່ານການແຂ່ງຂັນສາມວັນ, ຜົນປາກົດວ່າ ຍິງລຸ້ນນ້ຳໜັກ 49 ກິໂລ, ຫຼຽນຄຳຕົກເປັນຂອງນະຄອນຫຼວງວຽງຈັນເຈົ້າພາບ, ຫຼຽນເງິນແຂວງຈຳປາສັກ ແລະ ຫຼຽນທອງແຂວງຊຽງຂວາງ. ຍິງນ້ຳໜັກ 55 ກິໂລ, ຫຼຽນຄຳເປັນຂອງແຂວງຈຳປາສັກ, ຫຼຽນເງິນນະຄອນຫຼວງວຽງຈັນ ແລະ ຫຼຽນທອງແຂວງຊຽງຂວາງ. ຍິງລຸ້ນນ້ຳໜັກ 64 ກິໂລ, ຫຼຽນຄຳແມ່ນແຂວງຊຽງຂວາງ, ຫຼຽນເງິນແຂວງຈຳປາສັກ ແລະ ຫຼຽນທອງແມ່ນແຂວງສາລະວັນ. ຊາຍຮຸ່ນນ້ຳໜັກ 50 ກິໂລ, ຫຼຽນຄຳເປັນຂອງນະຄອນຫຼວງວຽງຈັນ, ຫຼຽນເງິນແຂວງຄຳມ່ວນ ແລະ ຫຼຽນທອງແຂວງຈຳປາສັກ. ຊາຍລຸ້ນນ້ຳໜັກ 55 ກິໂລ, ຫຼຽນຄຳແມ່ນແຂວງຄຳມ່ວນ, ຫຼຽນເງິນນະຄອນຫຼວງວຽງຈັນ, ຫຼຽນທອງແຂວງຈຳປາສັກ. ຊາຍລຸ້ນນ້ຳໜັກ 61 ກິໂລ, ຫຼຽນຄຳຕົກເປັນຂອງແຂວງຊຽງຂວາງ, ຫຼຽນເງິນແຂວງຄຳມ່ວນ ແລະ ຫຼຽນທອງແມ່ນແຂວງຈຳປາສັກ. ຊາຍລຸ້ນນ້ຳໜັກ 67 ກິໂລ, ຫຼຽນຄຳຕົກເປັນຂອງແຂວງອຸດົມໄຊ, ຫຼຽນເງິນແຂວງຈຳປາສັກ ແລະ ຫຼຽນທອງແຂວງສາລະວັນ. ຊາຍລຸ້ນນ້ຳໜັກ 73 ກິໂລ, ຫຼຽນຄຳແມ່ນແຂວງຄຳມ່ວນ, ຫຼຽນເງິນເປັນຂອງແຂວງຈຳປາສັກ ແລະ ຫຼຽນທອງຕົກເປັນຂອງນະຄອນຫຼວງວຽງຈັນເຈົ້າພາບ. ທຳໄດ້ 109 ຫຼຽນຄຳ, 91 ຫຼຽນເງິນ, 119 ຫຼຽນທອງ, ລວມ 319 ຫຼຽນ. ອັນດັບທີສອງແມ່ນກະຊວງປ້ອງກັນປະເທດ ຄວ້າໄດ້ 68 ຫຼຽນຄຳ, 43 ຫຼຽນເງິນ, 57 ຫຼຽນທອງ, 168 ຫຼຽນ. ອັນດັບທີສາມແມ່ນແຂວງຄຳມ່ວນ ຄວ້າໄດ້ 56 ຫຼຽນຄຳ, 41 ຫຼຽນເງິນ, 77 ຫຼຽນທອງ, ລວມ 174 ຫຼຽນ. ອັນດັບທີສີ່ແມ່ນແຂວງສະຫວັນນະເຂດ ຄວ້າໄດ້ 41 ຫຼຽນຄຳ, 55 ຫຼຽນເງິນ ແລະ 54 ຫຼຽນທອງ, ລວມ 150 ຫຼຽນ. ອັນດັບທີຫ້າແມ່ນແຂວງຈຳປາສັກ ຄວ້າໄດ້ 28 ຫຼຽນຄຳ, 45 ຫຼຽນເງິນ ແລະ 54 ຫຼຽນທອງ, ລວມ 127 ຫຼຽນ. ອັນດັບທີຫົກແມ່ນແຂວງຊຽງຂວາງ ຄວ້າໄດ້ 21 ຫຼຽນຄຳ, 21 ຫຼຽນເງິນ ແລະ 36 ຫຼຽນທອງ, ລວມ 78 ຫຼຽນ. ອັນດັບທີເຈັດແມ່ນແຂວງວຽງຈັນ ຄວ້າໄດ້ 18 ຫຼຽນຄຳ, 11 ຫຼຽນເງິນ, 21 ຫຼຽນທອງ, ລວມ 50 ຫຼຽນ. ສ່ວນແຂວງທີ່ບໍ່ສາມາດຄວ້າຜ່ານມານີ້. ພິທີຈັດຂຶ້ນໃນວັນທີ 22 ພະຈິກ 2025 ຜ່ານມາ ທີ່ສວນອະນຸສາວະລີປະຕູໄຊ ນະຄອນຫຼວງວຽງຈັນ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ, ທ່ານ ຈັນທະເນດ ບົວລະພາ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາການນຳຈາກຂັ້ນສູນກາງ, ການນຳຈາກແຂວງຄຳມ່ວນ, ຕາງໜ້າຈາກອົງການຈັດຕັ້ງສາກົນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ມວນຊົນ, ນັກສິລະປະເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ທ່ານ ວັນໄຊ ພອງສະຫວັນ ໄດ້ກ່າວວ່າ ອຸທະຍານແຫ່ງຊາດຫີນໜາມໜໍ່ ໄດ້ຖືກຮັບຮອງເປັນມໍລະດົກໂລກທາງທຳມະຊາດແຫ່ງທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ໃນກອງປະຊຸມຄະນະກຳມະການມໍລະດົກໂລກຄັ້ງທີ 47 ທີ່ນະຄອນຫຼວງປາລີ ປະເທດຝຣັ່ງ ທີ່ໄດ້ຮັບການຮັບຮອງເອົາອຸທະຍານແຫ່ງຊາດຫີນໜາມໜໍ່ ຕັ້ງຢູ່ເມືອງບົວລະພາ ແຂວງຄຳມ່ວນ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນພື້ນທີ່ມໍລະດົກໂລກແບບຮ່ວມຊາຍແດນກັບອຸທະຍານແຫ່ງຊາດຟອງ ງຫຍາແກ່ບາງ ມໍລະດົກໂລກທາງທຳມະຊາດແຂວງກວາງຈິ ຂອງສາທາລະນະລັດສັງຄົມນິຍົມຫວຽດນາມ. ການຂຶ້ນທະບຽນເປັນມໍລະດົກໂລກໃນຄັ້ງນີ້ ເກີດຈາກການຮັບຮອງຄຸນຄ່າທີ່ໂດດເດັ່ນລະດັບຈັກກະວານຂອງຫີນໜາມໜໍ່, ເຊິ່ງໄດ້ແກ່ພູມສັນຖານພູຫີນປູນທີ່ເກົ່າແກ່ ແລະ ໂດດເດັ່ນທີ່ສຸດໃນອາຊີຕາເວັນອອກສຽງໃຕ້, ຖ້ຳມະຫັດສະຈັນ, ຖ້ຳນ້ຳລອດເຊບັ້ງໄຟ, ເປັນແຫຼ່ງທີ່ຢູ່ອາໄສອັນສຳຄັນຂອງສັດທີ່ຫາຍາກ ແລະ ນອນຢູ່ໃນບັນຊີໃກ້ສູນພັນ ເຊັ່ນ ນົກກົກຄໍຄຳ, ຂະຍຸ, ໜູຫີນ ແລະ ທະນີແກ້ມຂາວຖິ່ນໃຕ້. ສຳລັບພິທີແຫ່ໃບຢັ້ງຢືນຮັບຮອງເອົາອຸທະຍານແຫ່ງຊາດຫີນໜາມໜໍ່ ເຂົ້າເປັນມໍລະດົກໂລກທາງທຳມະຊາດໃນຄັ້ງນີ້ ແມ່ນເລີ່ມຈາກສະໜາມບິນສາກົນວັດໄຕ ຫາສວນອະນຸສາວະລີປະຕູໄຊ ນະຄອນຫຼວງວຽງຈັນ. ວັນທີ 23 ພະຈິກ 2025 ທີ່ວັດໃໝ່ໂຊກຄຳ ບ້ານໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດພິທີແຫ່ປຶ້ມພະໄຕປິດົກ ອັນເປັນພຸດທະບູຊາອັນສູງສົ່ງ, ນຳພິທີໂດຍພະອາຈານປະລິນຍາເອກ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ພ້ອມດ້ວຍນາຍບ້ານ, ແນວໂຮມບ້ານ, ອອກຕົນຍາດໂຍມ, ເຈົ້າພາບ, ເຈົ້າສັດທາອ້ອມຂ້າງເຂົ້າຮ່ວມ. ພະອາຈານປະລິນຍາເອກ ດາວສະເດັດ ເລີດມະນີ ໄດ້ກ່າວວ່າ ໂມທະນາສາທຸ, ພະໄຕປິດົກແມ່ນຄຳພີທີ່ຊົງຄຸນຄ່າ ແລະ ສຳຄັນທີ່ສູງສຸດທາງພຸດທະສາສະໜາ, ເພາະໄດ້ບັນທຶກຄຳສອນຂອງພະສຳມາສຳພຸດທະເຈົ້າ, ເບື້ອງຕົ້ນເອີ້ນວ່າພະທຳວິໄນ. ພາຍຫຼັງຖວາຍພະເພີງສົບຂອງພະພຸດທະເຈົ້າແລ້ວ, ພະສົງສາວົກກໍໄດ້ມີການປະຊຸມກັນເອີ້ນວ່າ ສັງຄາຍະນາ 100 ກອງຄຳສອນຂອງພະພຸດທະເຈົ້າ, ພ້ອມຈັດຄຳສອນອອກເປັນສາມປິດົກ ໄດ້ແກ່ ພະວິໄນປິດົກ, ພະສູດຕັນຕະປິດົກ, ພະອະພິທຳປິດົກ. ພະພຸດທະສາສະໜາໄດ້ແຜ່ໄປທີ່ປະເທດສີລັງກາ ແລະ ໄດ້ມີການບັນທຶກຄຳສອນໃສ່ໃນໃບລານ ເປັນໂຕອັກສອນສີທົນ ເປັນພາສາປາລີ, ຈັດເປັນສາມໝວດຄື ພະວິໄນປິດົກ, ພະສູດຕັນຕະປິດົກ, ພະອະພິທຳປິດົກ, ລວມເອີ້ນວ່າພະໄຕປິດົກ. ພະພຸດທະສາສະໜາໄດ້ແຜ່ມາເຖິງປະເທດກຳປູເຈຍ, ອານາຈັກຂອມ ແລະ ແຜ່ເຂົ້າມາລາວ, ອານາຈັກລາວລ້ານຊ້າງ. ພະສົງກໍໄດ້ເອົາພະໄຕປິດົກເຂົ້າມາເຜີຍແຜ່ນຳ, ແຕ່ເນື່ອງດ້ວຍສົງຄາມຈຶ່ງເຮັດໃຫ້ພະໄຕປິດົກໃນລາວຖືກທຳລາຍສູນຫາຍໄປ. ພາຍຫຼັງສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວ, ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍມີຄວາມປາດຖະໜາຢ່າງສູງທີ່ຈະສ້າງພະໄຕປິດົກລາວໃຫ້ໄດ້. ມາເຖິງປີ ພ.ສ. 2553 ຄ.ສ. 2010 ປະເທດລາວໄດ້ມີພິທີສະເຫຼີມສະຫຼອງນະຄອນຫຼວງວຽງຈັນຄົບຮອບ 450 ປີ. ພະໄຕປິດົກລາວກໍໄດ້ຖືກຈັດພິມຂຶ້ນ ເພື່ອຮ່ວມສະເຫຼີມສະຫຼອງໃນວັນສຳຄັນດັ່ງກ່າວ, ມີ 29 ຊຸດ, ຊຸດລະ 45 ເຫຼັ້ມ. ມາເຖິງປີ ພ.ສ. 2559 ຄ.ສ. 2016 ອົງການພຸດທະສາສະໜາສຳພັນລາວກໍໄດ້ສືບຕໍ່ປັບປຸງ ແລະ ພັດທະນາພະໄຕປິດົກລາວໄດ້ສຳເລັດລົງໃນປີ ພ.ສ. 2566 ຄ.ສ. 2023 ມີສະບັບປັບປຸງພາສາປາລີລາວ ແລະ ພັດທະນາສະບັບແປລາວ. ກອງປະຊຸມສາມັນປະຈຳເດືອນຂອງຄະນະບໍລິຫານງານປະຈຳສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຄັ້ງວັນທີ 21 ມີນາ 2024 ໄດ້ມີມະຕິຕົກລົງຈັດພິມພະໄຕປິດົກລາວສອງສະບັບ ຄື ສະບັບພາສາປາລີລາວ ແລະ ສະບັບແປລາວ ເພື່ອກຽມຮ່ວມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ໃນວັດໃໝ່ໂຊກຄຳຂອງເຮົາໃນມື້ນີ້ ຄືການແຫ່ພະໄຕປິດົກສະບັບພາສາລາວ ແກ່ຄົນລາວໃນຍຸກສາທາລະນະລັດປະຊາທິປະໄຕປະຊາຊົນລາວຂອງເຮົາ. ດັ່ງນັ້ນ ພະໄຕປິດົກນີ້ມີຄວາມໝາຍຄວາມສຳຄັນໃຫ້ແກ່ຄະນະສົງລາວ ແລະ ຄວາມໝາຍຄວາມສຳຄັນໃຫ້ແກ່ຜູ້ສັດທາໃນທາງພຸດທະສາສະໜາ ຈະໄດ້ສຶກສາຮຽນຮູ້ຫຼັກຄຳສອນໃຫ້ຖືກຕ້ອງ ແລະ ປະຕິບັດໃຫ້ຖືກຕ້ອງຕາມຫຼັກພຸດທະສາສະໜາ. ແລະ ສຳຄັນທີ່ສຸດ ການພິມພະໄຕປິດົກ ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ນັ້ນ ເຮັດໃຫ້ມີຄວາມເປັນເອກະພາບ, ໂດຍສະເພາະການບັນຈຸຄຳສອນທັງເປັນພາສາບາລີແບບລາວ ແລະ ແປເປັນພາສາລາວ, ຄົນທົ່ວໄປກໍສາມາດອ່ານໄດ້. ໂດຍສະເພາະພະໄຕປິດົກມີທັງພະວິໄນ, ພະສູດຕັນຕະປິດົກ ແລະ ພະອະພິທຳປິດົກນັ້ນ ເຮັດໃຫ້ຄົນໄດ້ເຂົ້າໃຈພຸດທະສາສະໜາຢ່າງເລິກເຊິ່ງເຖິງຖອງ. ແລະ ສຳຄັນທີ່ສຸດ ໃນການແຫ່ພະໄຕປິດົກທີ່ວັດໃໝ່ໂຊກຄຳຂອງເຮົານີ້ ກໍຄືການກຽມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ຄືຢູ່ທາງໜ້າພະໄຕປິດົກທີ່ທັງສູນກາງອົງການພຸດທະສາສະໜາສຳພັນຂອງເຮົາໄດ້ພິມອອກ. ສອງ ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຂອງເຮົາຄົບຮອບ 70 ປີ ແລະ ວັນຄ້າຍວັນເກີດຂອງທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີນັ້ນ ເປັນນິມິດໝາຍສຳຄັນໃຫ້ແກ່ປະເທດລາວຂອງເຮົາໃນປີນີ້. ດັ່ງນັ້ນ ວັດໃໝ່ສົກຄຳຂອງເຮົານີ້ ກໍມີຈິດໃຈສັດທານ້ອມຖວາຍພະໄຕປິດົກໃນຊຸດນີ້ ກໍຍັງນຳຈະໄປຖວາຍໃຫ້ແກ່ວັດນອກໆ ທີ່ຫ່າງໄກສອກຫຼີກ ເພື່ອໃຫ້ອອກຕົນຍາດໂຍມ ເພື່ອໃຫ້ພະສົງສາມະເນນໄດ້ສຶກສາຄົ້ນຄວ້າ ແລະ ປະຕິບັດຖືກຕ້ອງຕາມຫຼັກພະທຳມະວິໄນ ແລະ ຖືກຕ້ອງຕາມຫຼັກພະພຸດທະສາສະໜາ. ດັ່ງນັ້ນ ອອກຕົນຍາດໂຍມທ່ານທັງຫຼາຍ ຖ້າທ່ານໃດຈະມີຈິດໃຈສັດທາຢາກບູຊາພະໄຕປິດົກກໍດີ ຂໍເຊີນຈະເລີນພົນໄດ້ ໄປຕິດຕໍ່ທາງຫ້ອງການບໍລິຫານງານສູນກາງ ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຫຼື ສູນກາງ ອປສ ທີ່ວັດທາດຫຼວງເໜືອນັ້ນ ທີ່ຫໍທຳມະສະພາ ແລະ ອອກຕົນຍາດໂຍມທ່ານໃດຢາກໄປ ຈະເປັນເຈົ້າພາບສັດທາໄປຖວາຍຢູ່ວັດໃດກໍດີ ຕິດຕໍ່ ມີທັງພາສາລາວ ແລະ ພາສາບາລີເນາະ ມີສອງສະບັບໃຫຍ່ໆ ມີສອງຊຸດໃຫຍ່ໆ ຊຸດໜຶ່ງ 45 ເຫຼັ້ມເນາະ ຊຸດໜຶ່ງ 45 ເຫຼັ້ມ ສອງຊຸດກໍພໍດີ 90 ເຫຼັ້ມ. ອອກຕົນໂຍມທ່ານໃດ ຖ້າມີຈິດໃຈສັດທາ ຢາກສ້າງບຸນກຸສົນ ຢາກເກັບໄວ້ທີ່ລະລຶກກໍດີ ຫຼື ຢາກໄປຖວາຍຢູ່ວັດອື່ນກໍດີ ວັດວັນເກີດຕົວເອງກໍດີ ອອກຕົນໂຍມສາມາດໄປຕິດຕໍ່ປະສານງານເອົາພະໄຕປິດົກໄດ້ ນັບແຕ່ມື້ນີ້ເປັນຕົ້ນໄປເນາະ. ດັ່ງນັ້ນ ອາດຕະມາໃນນາມຄະນະສົງກໍຂໍໂມທະນາສ່ວນບຸນກຸສົນເຫຼົ່ານີ້ ໄປໂຍບຸກຄົນ ບຸກຄົນຜູ້ໃດໄດ້ສ້າງພະໄຕປິດົກ ຫຼື ເປັນເຈົ້າພາບພະໄຕປິດົກ ຊື່ວ່າບຸກຄົນນັ້ນ ໄດ້ສ້າງພະພຸດທະຮູບຫຼາຍໆຮ້ອຍອົງ ຫຼາຍໆໝື່ນອົງ ເພາະວ່າຕາມຄຳພີບູຮານເພິ່ນວ່າ ໂຍບຸກຄົນຜູ້ໃດໄດ້ສ້າງພະໄຕປິດົກໜຶ່ງຄຳ ຄືກັບການສ້າງພະພຸດທະຮູບໜຶ່ງອົງນັ້ນເອງ. ໃນໂອກາດນີ້ ບັນດາເຈົ້າພາບເຈົ້າສັດທາໄດ້ຮ່ວມທຳບຸນມອບປຶ້ມພະໄຕປິດົກຈຳນວນ 45 ຫົວ ມູນຄ່າ 10 ລ້ານກີບ ໃຫ້ແກ່ທາງວັດ ປະກອບມີ ແມ່ອອກສຸວັນພອນ ບຸບຜານຸວົງ, ແມ່ອອກດວງໃຈ ຫຼວງວົງ, ແມ່ອອກບຸນໄທ ກົມມະດຳ, ແມ່ອອກກົງໃຈ ຖະໜອມສີ, ແມ່ອອກສຸລິວອນ ວົງສຸກທິ, ແມ່ອອກຈັນທະວົງ ເທບປັນຍາ ເຊິ່ງໄດ້ເຂົ້າເປັນເຈົ້າພາບຫຼັກໃນການຖອດຖວາຍປຶ້ມພະໄຕປິດົກໃນຄັ້ງນີ້ ເພື່ອສົ່ງເສີມການຮັກສາເຜີຍແຜ່ພຸດທະທຳໃຫ້ຄົງຢູ່ຄູ່ສັງຄົມ. ຊຶ່ງວ່າໃນການຖວາຍພະໄຕປິດົກໃນຄັ້ງນີ້ ກໍຖືວ່າເປັນອັນນັ້ນ ສັດທາຮ່ວມເນາະ ກັບບັນດາພີ່ນ້ອງ ແລະກະໝູ່ເພື່ອນທີ່ເຄົາລົບຮັກ ແລະ ທັງຫຼາຍນີ້ໄດ້ຮ່ວມກັນມາຖວາຍພະໄຕປິດົກໜຶ່ງຊຸດເນາະ ຈຳນວນ 45 ຫົວ ໃນມູນຄ່າ 10 ລ້ານເນາະ ພ້ອມກັບຕູ້ໃສ່ພະໄຕປິດົກຫັ້ນແດ່ເນາະ ແລ້ວກະພວກເຮົາກະມີໂຮງທານມາຖວາຍໃນການທຳບຸນໃນຄັ້ງນີ້ເນາະ ແລະ ພ້ອມກັນນີ້ກະມີນີ້ແຫຼະ ຍາດຕິພີ່ນ້ອງບ້ານໃກ້ບ້ານໄກ ທີ່ມາຮ່ວມໂມທະນາບຸນນຳເນາະ. ນີ້ຄວາມຮູ້ສຶກກະປື້ມປີຕິຍິນດີຢ່າງໃຫຍ່ຫຼວງຄັ້ງໜຶ່ງໃນຊີວິດເນາະ ທີ່ພວກເຮົາໄດ້ຖວາຍພະໄຕປິດົກ ຊຶ່ງວ່າເປັນອັນນ່າ ຄຳສັ່ງສອນຂອງພະພຸດທະເຈົ້າເນາະ ລວມຢູ່ໃນ 45 ຫົວຫັ້ນ ມີທັງພະສູດ ແລ້ວກະພະທຳ ຄຳສັ່ງສອນຂອງພະພຸດທະເຈົ້າຫັ້ນແຫຼະ. ພວກເຮົາກະໄດ້ດີອົກດີໃຈຫັ້ນແຫຼະ ທີ່ວ່າໄດ້ຖວາຍເປັນມູນມໍລະດົກຂອງວັດໂຊກຄຳ ແລ້ວກະເພື່ອເຜີຍແຜ່ສາສະໜາພຸດໃຫ້ຄົນລຸ້ນຫຼັງຕໍ່ໆໄປເນາະ. ເມືອງໄຊເສດຖາ, ເມືອງໄຊທານີ ແລະ ເມືອງຫາດຊາຍຟອງ ໄດ້ຮ່ວມກັນເປີດຂະບວນການເຮັດອະນາໄມຢູ່ຕາມແຄມທາງສາຍຫຼັກຂອງເມືອງ ຖະໜົນ 450 ປີ, ເພື່ອນຳພາພະນັກງານລັດຖະກອນ, ການຈັດຕັ້ງບ້ານ ແລະ ປະຊາຊົນຢູ່ພາຍໃນເມືອງຂອງຕົນ ເຂົ້າຮ່ວມໃນບັ້ນເປີດຂະບວນການດັ່ງກ່າວຢ່າງພ້ອມພຽງ ຢູ່ຈຸດສີ່ແຍກໄຟແດງບ້ານນາຄວາຍ ຖະໜົນ 450 ປີ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໃນວັນທີ 22 ພະຈິກ 2025 ໂດຍມີທ່ານ ຄຳສະຫວັນ ໂຄດໄຊ ປະທານຄະນະກຳມະການປົກຄອງເມືອງໄຊເສດຖາ, ທ່ານ ສິນລະປະກອນ ພົມມະໄຊສີ ປະທານຄະນະກຳມະການປົກຄອງເມືອງໄຊທານີ ແລະ ທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ ພ້ອມດ້ວຍການຈັດຕັ້ງທຸກພາກສ່ວນເຂົ້າຮ່ວມ. ເຊິ່ງຈຸດປະສົງກໍເພື່ອປະຕິບັດຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ທີ່ໄດ້ມີທິດຊີ້ນຳຕໍ່ການຈັດຕັ້ງທຸກພາກສ່ວນ ກ່ຽວກັບການສ້າງຂະບວນການເພື່ອພ້ອມການເຮັດອະນາໄມປະດັບປະດາ, ທາສີກຳແພງ ແລະ ຕຶກອາຄານ, ສຳນັກງານອົງການຂອງຕົນ ທີ່ຢູ່ຕາມແຄມທາງສາຍຫຼັກຂອງບັນດາເມືອງ, ບ້ານ ແລະ ຄອບຄົວພໍ່ແມ່ປະຊາຊົນທີ່ລຽບຕາມທາງ ກໍໃຫ້ມີການປະດັບປະດາເຊັ່ນກັນ ເພື່ອຄວາມສະອາດຈົບງາມ, ມີຄວາມເປັນລະບຽບຮຽບຮ້ອຍ ແລະ ປະຕິບັດຢ່າງເປັນຂະບວນການຟົດຟື້ນ ເພື່ອພ້ອມກັນຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະມາເຖິງນີ້ ໃຫ້ມີຄວາມໝາຍສຳຄັນເລິກເຊິ່ງ. ສຳລັບເມືອງຫາດຊາຍຟອງ, ທ່ານປະທານຄະນະກຳມະການປົກຄອງເມືອງ ກໍໄດ້ນຳພາພະນັກງານລັດຖະກອນ ແລະ ການຈັດຕັ້ງບ້ານເຂົ້າຮ່ວມໃນຂະບວນການຄັ້ງນີ້ຢ່າງພ້ອມພຽງ ແລະ ກໍໄດ້ນຳພາຂະບວນການອອກແຮງງານຢູ່ຕາມແຄມທາງຖະໜົນ 450 ປີ ໂດຍເລີ່ມຈາກຈຸດໜ້າສາງສິນຄ້າຜ່ານແດນທ່ານາແລ້ງ ໄປຫາເຂດບ້ານດົງໂພນແຮ່ ເຂດຊາຍແດນລະຫວ່າງເມືອງ ເປັນຕົ້ນກໍໄດ້ຕັດຫຍ້າທີ່ຮົກເຮື້ອຢູ່ຕາມແຄມທາງອອກ ແລະ ປັດກວາດສວນດິນ, ເກັບເສດຖົງຢາງທີ່ຕົກຄ້າງຢູ່ຕາມແຄມທາງ, ເຊິ່ງສ້າງຄວາມບໍ່ສະອາດຈົບງາມ ແລະ ຄວາມບໍ່ເປັນລະບຽບຮຽບຮ້ອຍ ແລະ ພ້ອມກັນນີ້ກໍໄດ້ຍັງປຸກລະດົມໃຫ້ພໍ່ແມ່ປະຊາຊົນທີ່ມີເຮືອນຢູ່ຕາມແຄມທາງ ກໍໃຫ້ພ້ອມກັນເອົາໃຈໃສ່ຕໍ່ວຽກງານປະດັບປະດາທາສີຮົ້ວເຮືອນຂອງຕົນ ໃຫ້ມີຄວາມຈົບງາມ ແລະ ເປັນລະບຽບຮຽບຮ້ອຍ ແລະ ກໍຂໍໃຫ້ພ້ອມກັນປະຕິບັດກິດຈະກຳດັ່ງກ່າວແບບນີ້ຕະຫຼອດໄປ ໃຫ້ມີຄວາມຟົດຟື້ນ ເພື່ອຕ້ອນຮັບວັນຊາດທີ 2 ທັນວາຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານຄົບຮອບ 105 ປີ. ໂດຍປະຕິບັດຕາມແຈ້ງການຂອງຫ້ອງວ່າການນະຄອນຫຼວງວຽງຈັນ ແລະ ທິດຊີ້ນຳຂອງການນຳນະຄອນຫຼວງວຽງຈັນ, ມື້ນີ້ເມືອງຫາດຊາຍຟອງສົມທົບກັບເມືອງໄຊທານີ ແລະ ເມືອງໄຊເສດຖາ ໄດ້ຈັດຂະບວນການອອກແຮງງານລວມຢູ່ທີ່ຖະໜົນ 450 ປີ. ໜ້າວຽກໃນມື້ນີ້ກໍແມ່ນຕັດຫຍ້າຕາມແນວທາງ ພ້ອມທັງເກັບຂີ້ເຫຍື້ອ ເກັບເສດເຈ້ຍທີ່ຢູ່ຕາມແຄມຖະໜົນ. ກິດຈະກຳພວກເຮົາກໍແມ່ນຈະໄດ້ສືບຕໍ່ໄປເລື້ອຍໆ ໂດຍປະຕິບັດຕາມແຈ້ງການ ຕາມທິດຊີ້ນຳ ກໍແມ່ນຈະໄດ້ລະດົມໃຫ້ປະຊາຊົນຢູ່ບັນດາບ້ານ ເອົາໃຈໃສ່ອະນາໄມເຮືອນຊານບ້ານຊ່ອງ ເພື່ອຄຳນັບຮັບຕ້ອນວັນຊາດທີ 2 ທັນວາ ທີ່ຈະມາຮອດໃນໃກ້ໆນີ້ ແລ້ວກໍຈະໄດ້ລະດົມບັນດາເຮືອນຊານທີ່ຢູ່ແຄມທາງໃຫ້ໄດ້ທາສີປະດັບປະດາ. ຂ້າພະເຈົ້າອີກເທື່ອໜຶ່ງກໍຂໍຮຽກຮ້ອງໃຫ້ປະຊາຊົນຊາວເມືອງຫາດຊາຍຟອງໃນ 60 ບ້ານ ເອົາໃຈໃສ່ເລື່ອງການປະດັບປະດາຕົວເມືອງ ເຮັດແນວໃດໃຫ້ການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີທີ່ຈະມາເຖິງນີ້ເປັນຂະບວນຟົດຟື້ນ. ໜ້າວຽກຂອງເຮົາກໍແມ່ນຕັດຫຍ້າແຄມທາງ, ປັດອະນາໄມຂີ້ຝຸ່ນ. ອັນນີ້ແມ່ນຂະບວນການສຳລັບໃນມື້ນີ້. ພ້ອມກັນນັ້ນພວກເຮົາກໍຈະສືບຕໍ່ເຮັດກິດຈະກຳແບບນີ້ຕໍ່ໆໄປ ຈົນຮອດວັນຊາດ. ຢູ່ບັນດາບ້ານກໍໄດ້ມີການອະນາໄມຕາມຖະໜົນຫົນທາງ, ຈັດສັນຄວາມເປັນລະບຽບຮຽບຮ້ອຍ, ປະດັບທຸງຊາດທຸງທິວ ເພື່ອຄຳນັບຮັບຕ້ອນວັນຊາດທີ 2 ທັນວາໃຫ້ມັນຟົດຟື້ນ. ໃນນາມຕາງໜ້າໃຫ້ຄະນະນຳເມືອງຫາດຊາຍຟອງ ກໍຂໍຮຽກຮ້ອງໃຫ້ປະຊາຊົນຊາວເມືອງຫາດຊາຍຟອງທັງ 60 ບ້ານ ໃຫ້ເອົາໃຈໃສ່ໃນການຮັກສາຄວາມສະອາດ, ຄວາມຈົບງາມ, ເຮັດແນວໃດໃຫ້ການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີໃນປີນີ້ ເປັນໄປດ້ວຍຄວາມຈົບງາມ ແລະກໍຟົດຟື້ນ. ກໍຂໍໃຫ້ຮັກສາຄວາມສະອາດຊ່ວຍກັນ, ຂໍໃຫ້ເຂົ້າຮ່ວມຂະບວນການໃຫ້ຫຼາຍເທົ່າທີ່ຈະຫຼາຍໄດ້. ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະ ໄດ້ລົງຕິດຕາມສະພາບດິນຊຸດຕົວທີ່ເຂດຂຸດຄົ້ນເກືອໂປຕາດຂອງບໍລິສັດຍຸຍຢວນ ເກືອໂປຕາດອຸດົມສົມບູນຈຳກັດ ບ້ານທົ່ງໝາງ ເມືອງໄຊທານີ ນະຄອນຫຼວງວຽງຈັນ ເພື່ອຕິດຕາມສະພາບ ແລະ ຊຸກຍູ້ການແກ້ໄຂບັນຫາດັ່ງກ່າວ. ໃນການລົງຕິດຕາມຄັ້ງນີ້ປະກອບມີ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ປະທານອົງການປົກຄອງເມືອງໄຊທານີ, ສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ, ກົມທໍລະນີສາດ ແລະ ແຮ່ທາດ ແລະ ພະນັກງານວິຊາການກ່ຽວຂ້ອງ, ອຳນາດການປົກຄອງບ້ານທົ່ງມັ່ງ ແລະ ບໍລິສັດເຂົ້າຮ່ວມ. ທ່ານ ບຸນຍົງ ສີດາວົງ ຫົວໜ້າກົມທໍລະນີສາດ ແລະ ບໍ່ແຮ່ ກະຊວງອຸດສາຫະກຳ ແລະ ການຄ້າ ໄດ້ກ່າວວ່າ ໂຄງການດັ່ງກ່າວໄດ້ເຊັນສັນຍາໃນວັນທີ 29 ພະຈິກ 2004 ໃນເນື້ອທີ່ 7,800 ເຮັກຕາ, ເຊິ່ງໄດ້ແບ່ງອອກເປັນສອງເຂດ, ເຂດທີ 1 ມີເນື້ອທີ່ 3,000 ເຮັກຕາ, ເອີ້ນຊື່ວ່າເຂດນາຕານ ແລະ ເຂດທີ 2 ມີເນື້ອທີ່ 4,800 ເຮັກຕາ, ເອີ້ນວ່າເຂດທົ່ງມັ່ງ. ອາຍຸສັນຍາທັງໝົດແມ່ນ 30 ປີ. ກ່ຽວກັບເຫດການດິນຍຸບ, ດິນແຕກຕົວໃນໄລຍະເດືອນພຶດສະພາຂອງປີນີ້, ມາຮອດປັດຈຸບັນສະຫຼຸບໄດ້ທັງໝົດເກີດຂຶ້ນສີ່ຄັ້ງ, ເຊິ່ງຄັ້ງທີ 1 ຢູ່ຈຸດທີ 1 ມີສະພາບດິນແຕກຕົວຍາວ 70 ແມັດ, ເກີດຂຶ້ນໃນວັນທີ 4 ພຶດສະພາ 2025 ມີຜົນກະທົບຕໍ່ເນື້ອທີ່ດິນ, ໜອງປາ, ຟາມໄກ່, ເຮືອນປະຊາຊົນ, ພື້ນແຕກ. ສຳລັບຄັ້ງທີ 1 ເກີດຂຶ້ນຢູ່ສອງຈຸດ ຄື ຈຸດທີ 2 ຢູ່ກາງທົ່ງນາ, ລັກສະນະໜ້າດິນໄຮ່ນາອຽງລົງ, ບໍ່ເຖິງກັບວ່າເປັນຫຼຸມ. ຈຸດທີສອງ ແມ່ນວັນທີ 14 ກັນຍາ, ມີລັກສະນະດິນຊຸດໂຕລົງເປັນຫຼຸມກວ້າງ 10 ແມັດ, ເລິກ 3.5 ແມັດ. ຈຸດທີສາມ ເກີດຂຶ້ນໃນວັນທີ 23 ຕຸລາ 2025 ມີຂະໜາດຄ້າຍກັບຈຸດທີສອງ, ລັກສະນະການເກີດຄວາມກວ້າງ 10 ແມັດ, ເລິກປະມານ 5 ແມັດ. ຈຸດທີສີ່ ເກີດຊ້ຳຈາກຈຸດທີສາມ ເພາະວ່າຫຼັງຈາກຖົມແລ້ວ 6 ວັນ ກໍຄືວັນທີ 30 ຕຸລາ ກໍຍຸບຊ້ຳລົງໄປຕື່ມ, ມີຂະໜາດ 8 ແມັດ ແລະ ເລິກ 5 ແມັດ. ທ່ານ ສິນລະປະກອນ ພົມມະໄຊສີ ປະທານຄະນະກຳມະການປົກຄອງເມືອງໄຊທານີ ໄດ້ກ່າວມີຄຳເຫັນວ່າ ຜ່ານການລົງເຮັດວຽກກັບພາກສ່ວນທີ່ກ່ຽວຂ້ອງ ແລະ ອຳນາດການປົກຄອງບ້ານ ແລະ ປະຊາຊົນ ເຫັນວ່າດິນທີ່ຊຸດຕົວມີເນື້ອທີ່ທັງໝົດ 120,000 ຕາແມັດ, ມີປະຊາຊົນໄດ້ຮັບຜົນກະທົບ 29 ຄອບຄົວ, ພ້ອມນັ້ນຍັງມີເນື້ອທີ່ຄວາມສ່ຽງບໍລິເວນໃກ້ຄຽງອີກ 350,000 ຕາແມັດ. ພາຍຫຼັງສົມທົບກັບ 19 ຄອບຄົວ ແລະ ພາກສ່ວນທີ່ກ່ຽວຂ້ອງຫາລື, ເຫັນວ່າກຳນົດໄດ້ຫຼັກການຊົດເຊີຍເບື້ອງຕົ້ນສອງຫຼັກການຄື ເຂດທີ່ດິນຊຸດຕົວປະຊາຊົນຈະຂາຍ ແລະ ບໍລິສັດເຫັນດີຊື້ເຂດດິນຊຸດຕົວ. ຫຼັກການທີສອງ ດິນທີ່ເຈື່ອນ ຫຼື ມີຄວາມສ່ຽງ ຈະເຮັດໃນຮູບແບບການເຊົ່າເປັນໄລຍະ, ເຊິ່ງຈະໄດ້ເຮັດວຽກງານຮ່ວມກັນໃນລາຍລະອຽດຕື່ມ. ຈາກນັ້ນຜູ້ເຂົ້າຮ່ວມກໍໄດ້ຍົກຫຼາຍບັນຫາຂຶ້ນແລກປ່ຽນປຶກສາຫາລືກັນ ເພື່ອສ້າງຄວາມເຂົ້າໃຈເປັນເອກະພາບ ແລະ ກຳນົດແຜນເຮັດວຽກງານຮ່ວມກັນ ໃນການລົງເຮັດວຽກ ແລະ ຕິດຕາມຕົວຈິງ. ປັດຈຸບັນບໍລິສັດໄດ້ວ່າຈ້າງບໍລິສັດທີ່ປຶກສາມາຢັ້ງຢືນທາງທໍລະນີຟີຊິກ ຢູ່ພື້ນທີ່ດິນວ່າມີການປ່ຽນແປງຄືແນວໃດ, ຊອກຫາຂໍ້ມູນທາງວິທະຍາສາດ ເພື່ອກຳນົດມາດຕະການປ້ອງກັນບໍ່ໃຫ້ເກີດຂຶ້ນອີກ ແລະ ເປັນຂໍ້ມູນຊີ້ແຈງໃຫ້ສັງຄົມຮັບຊາບ. ໃນການລົງຕິດຕາມຄັ້ງນີ້, ທ່ານ ມະໄລທອງ ກົມມະສິດ ໄດ້ກ່າວວ່າ, ພາຍຫຼັງໄດ້ລົງຕິດຕາມກວດກາສະພາບຕົວຈິງ ແລະ ຂໍເອກະພາບບັນດາຄຳເຫັນນຳ ຂະນະທີ່ລົງມາໃນຄັ້ງນີ້, ໂດຍສະເພາະແມ່ນໃຫ້ກົມທໍລະນີສາດ ແລະ ບໍ່ແຮ່ ສົມທົບກັບພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ສະພາປະຊາຊົນນະຄອນຫຼວງວຽງຈັນ, ສະພາແຫ່ງຊາດ, ອຳນາດການປົກຄອງເມືອງ ແລະ ບໍລິສັດ ໃຫ້ລົງຕິດຕາມຢ່າງໃກ້ຊິດ, ມີຄວາມເປັນເອກະພາບກັນໃນການແກ້ໄຂບັນຫາເພື່ອຫຼຸດຜ່ອນຜົນກະທົບ, ມີມາດຕະການເພີ່ມເຕີມຕິດຕາມເຂດທີ່ອາດມີການລາມໄປ. ສຳລັບເຂດທີ່ມີຄວາມສ່ຽງ, ປະຊາຊົນຍຸຕິກິດຈະກຳກ່ອນ, ພ້ອມນັ້ນໃຫ້ກວດເບິ່ງລາຍຮັບທີ່ປະຊາຊົນສູນເສຍຈາກການຜະລິດມີເທົ່າໃດ ແລະ ຈະຫາກິດຈະກຳໃດມາທົດແທນ ຫຼື ຊົດເຊີຍໃຫ້ປະຊາຊົນ. ໃນໄລຍະທີ່ລໍຖ້າຊ່ຽວຊານເອກະລາດຈາກປະເທດເຢຍລະມັນ ທີ່ຈະມາຊ່ວຍເກັບກຳຂໍ້ມູນເອົາໄປສຶກສາກວດກາຄືນທາງດ້ານເຕັກນິກ ແລະ ມີຄຳແນະນຳໃຫ້ກັບພວກເຮົານັ້ນ, ຄິດວ່າຈະນຳໃຊ້ກົນໄກຂອງຄະນະທີ່ລົງໄປແກ້ໄຂນີ້ ໂດຍກົມທໍລະນີສາດ ແລະ ແຮ່ທາດ ສົມທົບກັບພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ສະພາແຫ່ງຊາດ, ສະພາປະຊາຊົນນະຄອນຫຼວງວຽງຈັນ ແລະ ອຳນາດການປົກຄອງເມືອງ. ຖ້າມີບັນຫາໃດທີ່ພວກເຮົາຄວນຈະດຳເນີນການຕື່ມ, ກໍຍິນດີຮັບເອົາບັນຫາ ແລະ ພ້ອມເປັນໃຈກາງປະສານງານ, ລາຍງານບັນຫານີ້ໂດຍກົງເພື່ອມາຄົ້ນຄວ້າ ແລະ ຫາວິທີແກ້ໄຂໃນຂັ້ນຕໍ່ໄປ. ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ຈັດຂຶ້ນໃນລະຫວ່າງວັນທີ 15 ຫາ 25 ພະຈິກ 2025 ສຳເລັດລົງເປັນທີ່ຮຽບຮ້ອຍ, ເຊິ່ງໄດ້ທຳການແຂ່ງຂັນກິລາທີ່ກຳນົດໃນການແຂ່ງຂັນທັງໝົດ 33 ປະເພດກິລາ. ໂດຍຫຼັງຈາກແຂ່ງຂັນສຳເລັດ, ນະຄອນຫຼວງວຽງຈັນເຈົ້າພາບສາມາດຊິງຄວາມເປັນໜຶ່ງໄດ້ສຳເລັດ, ຄວ້າຫຼຽນລາງວັນໄດ້ຫຼາຍກວ່າໝູ່, ເປັນເຈົ້າຫຼຽນຄຳໃນງານຄັ້ງນີ້ ດ້ວຍການຄວ້າຫຼຽນ 109 ຫຼຽນຄຳ, 91 ຫຼຽນເງິນ ແລະ 119 ຫຼຽນທອງ, ລວມ 319 ຫຼຽນ. ອັນດັບທີສອງ ແມ່ນກະຊວງປ້ອງກັນຊາດ ຄວ້າ 68 ຫຼຽນຄຳ, 43 ຫຼຽນເງິນ ແລະ 57 ຫຼຽນທອງ, ລວມ 168 ຫຼຽນ. ອັນດັບທີສາມ ແມ່ນແຂວງຄຳມ່ວນ ມີ 56 ຫຼຽນຄຳ, 41 ຫຼຽນເງິນ ແລະ 77 ຫຼຽນທອງ, ລວມ 174 ຫຼຽນ. ອັນດັບທີສີ່ ແມ່ນແຂວງສະຫວັນນະເຂດ ຄວ້າໄດ້ 41 ຫຼຽນຄຳ, 55 ຫຼຽນເງິນ ແລະ 54 ຫຼຽນທອງ, ລວມ 150 ຫຼຽນ. ແລະ ອັນດັບທີຫ້າ ແມ່ນແຂວງຈຳປາສັກ ຄວ້າໄດ້ 28 ຫຼຽນຄຳ, 45 ຫຼຽນເງິນ ແລະ 54 ຫຼຽນທອງ, ລວມ 127 ຫຼຽນ. ແຂວງອຸດົມໄຊ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວ ແລະ ເຮັດວຽກຢູ່ເມືອງນາໝໍ້ ໂດຍການຕ້ອນຮັບຂອງທ່ານ ຄຳຈັນ ລາວຈືເບັງ ປະທານຄະນະກຳມະການປົກຄອງເມືອງນາໝໍ້ ພ້ອມດ້ວຍຄະນະ. ການລົງເຄື່ອນໄຫວ ແລະ ເຮັດວຽກ ເພື່ອເປັນການຕິດຕາມຊຸກຍູ້ການຈັດຕັ້ງປະຕິບັດວຽກງານ, ແນໃສ່ເຮັດໃຫ້ວຽກງານຢູ່ຂັ້ນເມືອງ, ການຈັດຕັ້ງປະຕິບັດວຽກງານການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຢູ່ສອງບ້ານຄື ບ້ານຫ້ວຍອອນ ແລະ ບ້ານໂຮມໄຊ, ພ້ອມທັງຮັບຟັງການລາຍງານສະພາບລວມ ທັງຄວາມຄືບໜ້າ ຂໍ້ສະດວກ ແລະ ຂໍ້ຫຍຸ້ງຍາກຕ່າງໆ. ເມືອງນາໝໍ້ມີຂອບເຂດການສຳຫຼວດທັງໝົດ 47 ເຂດ. ພ້ອມນີ້ໄດ້ສືບຕໍ່ເຄື່ອນໄຫວຕິດຕາມການແກ້ໄຂສຸກເສີນ ເສັ້ນທາງຈາກບ້ານຫ້ວຍອ່ອນ ເຂົ້າຫາໂຮງໝໍເມືອງ ໄລຍະທາງ 3 ກິໂລແມັດ ເພື່ອໃຫ້ສາມາດສັນຈອນໄປມາ. ຈາກນັ້ນ, ທ່ານເລຂາພັກແຂວງພ້ອມຄະນະ ໄດ້ເຂົ້າເຮັດວຽກກັບການນຳເມືອງນາໝໍ້ ຮັບຟັງການລາຍງານສະພາບລວມ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງ ໃນໄລຍະ 9 ເດືອນຜ່ານມາ ແລະ ທິດທາງແຜນການ 3 ເດືອນທ້າຍປີ 2025 ເຊິ່ງຍົກໃຫ້ເຫັນບາງວຽກງານ ເປັນຕົ້ນແມ່ນ ການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ, ການລົງທຶນ, ການຈັດເກັບລາຍຮັບ, ການເກັບກ່ຽວຜົນຜະລິດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ອື່ນໆ. ໃນວັນດຽວກັນ, ຄະນະໄດ້ສືບຕໍ່ລົງເຄື່ອນໄຫວຕິດຕາມການຈັດຕັ້ງປະຕິບັດໂຄງການລົງທຶນຂອງບໍລິສັດອຳມະຕະ, ຮັບຟັງຄວາມຄືບໜ້າຂອງໂຄງການ ແລະ ເດີນທາງໄປຕິດຕາມກວດກາໂຄງການກໍ່ສ້າງເສັ້ນທາງ ຈຸດທາງແບ່ງຫຼັກ 59 ເຂົ້າຫາຊາຍແດນລາວ-ຈີນ, ລວມໄລຍະທາງ 36 ກວ່າກິໂລແມັດ. ມາຮອດປັດຈຸບັນໄດ້ຮັບການປູຢາງໜ້າທາງກວ້າງ 7 ແມັດ, ສຳເລັດ 12.5 ກິໂລແມັດ, ເທົ່າກັບ 41.84 ສ່ວນຮ້ອຍຂອງແຜນການ ແລະ ຄາດຄະເນຈະໃຫ້ສຳເລັດໃນປີ 2027. ໂອກາດດັ່ງກ່າວ, ທ່ານ ບຸນຄົງ ຫຼ້າຈຽມພອນ ໄດ້ໂອ້ລົມ ແລະ ຊີ້ນຳຕໍ່ການນຳເມືອງ ແລະ ທຸກພາກສ່ວນທີ່ຮັບຜິດຊອບໃນການຈັດຕັ້ງປະຕິບັດວຽກງານ ໃຫ້ສືບຕໍ່ເອົາໃຈໃສ່ ຈັດຕັ້ງປະຕິບັດບັນດາວຽກງານໃຫ້ສຳເລັດຕາມລະດັບຄາດໝາຍ.